ໄງເບິ່ງກະ ຈັກວ່າມີງູນະ. ເຮີ້ຍ ຫຍັງວະ ຫຍັງວະ ໜຸ່ມໆ ໄປພີ່ນ້ອງ ງູບໍ່ນະ? ເຮີ້ຍ ຫຍັງວະ ໜຸ່ມໆ. ເອີຍ ຕາຢ້ານແທ້. ຄັນເປັນງູມັນຄືຊິຕອດແຕ່ດົນແລ້ວ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ ເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ. ມື້ນີ້ຊິພາມາເບິ່ງຫ້ອງນ້ຳ ພໍ່ແມ່ພີ່ນ້ອງ ມາເບິ່ງຫ້ອງນ້ຳຄືເກົ່າ. ມື້ນີ້ກໍເລີຍຈະເຮັດອັນນີ້ ພໍ່ແມ່ພີ່ນ້ອງ ຄືບ່ອນຮ່ອນຊາຍ ພໍ່ແມ່ພີ່ນ້ອງ ຮ່ອນຊາຍນີ້ ໃຫ້ຊາຍມັນລະອຽດ ຊາຍມັນລະອຽດນະ ເຮົາຈະໄດ້ປະສົມກັບປູນແບບໂບກ ແລ້ວມັນຊິງາມນະ ພໍ່ແມ່ພີ່ນ້ອງ. ສາທຸ ດຽວຊິມາເບິ່ງມື້ວານນີ້ ຊິພາພໍ່ແມ່ພີ່ນ້ອງເບິ່ງ ນີ້ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມື້ວານນີ້ໂບກແບບບໍ່ໄດ້ຮ່ອນຊາຍ ມັນບໍ່ງາມປານໃດ ພໍ່ແມ່ພີ່ນ້ອງ. ໂອ້ຍ ຂີ້ຮ້າຍ ກໍເລີຍລອງເບິ່ງໜ້ອຍໜຶ່ງ ເຮັດໄປເຮັດມາບໍ່ໂອເຄ ກໍເລີຍປະໄວ້ກ່ອນ. ທາງພຸ້ນກໍຄືກັນນະ ກໍເລີຍວ່າມັນໄມ່ໂອເຄແລ້ວ ເຮັດໄປດຽວມັນຊິຂີ້ຮ້າຍຕື່ມ ກໍເລີຍເບິ່ງຢູທູບ ເບິ່ງຢູທູບ ໂອເຄ ເຮັດເປັນເລີຍບາດນີ້ ແຕ່ຍັງບໍ່ທັນມີມືປະທາຍ ພໍ່ແມ່ພີ່ນ້ອງ ມືປະທາຍ. ດຽວມື້ນີ້ແຫຼະ ຖ້າມີເງິນຊິຊື້ມືປະທາຍຈັກອັນໜຶ່ງ ແລ້ວຄ່ອຍຊິ ຄ່ອຍມາໂບກ ພໍ່ແມ່ພີ່ນ້ອງ ໜ້າຈະຕອນເຢັນໆ ມື້ນີ້ຖ້າບໍ່ໄດ້ໄປທຸລະທາງໃດ. ແລ້ວກະໂຕນີ້ກະໝາຍໄວ້ຄັກແນ່ ໝາຍໄວ້ແລ້ວກະສະກັດ ສະກັດ ສະກັດໃຫ້ມັນ ຍາມເອົາປູນໃສ່ຢາກໃຫ້ມັນຈັບດີນະ ພໍ່ແມ່ພີ່ນ້ອງ. ແລ້ວກະວາງຕຳແໜ່ງໄວ້ຄັກແນ່ລະ ຕາມ FC ບອກວ່າຂີດໄວ້ເນາະ ບ່າວນົງກໍໄດ້ສະກັດໄວ້ແລ້ວ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນ ພໍ່ແມ່ພີ່ນ້ອງນະ ສ່ຳນີ້ກ່ອນ. ທາງໜ້າກໍຊິເທຄືກັນ ພໍ່ແມ່ພີ່ນ້ອງ ເທປູນແບບເຂັ້ມໆນະ ເພາະວ່າເຫັນໂຕນັ້ນ ເຮົາໃສ່ບໍ່ຄັກຫຼາຍມັນຊິແຕກ ກໍເລີຍຊິເທໃຫ້ມັນເຂັ້ມໆ ໃສ່ຫີນບໍ່ຫຼາຍ ປະມານວ່າບໍ່ໃຫ້ມັນແຕກງ່າຍ ພໍ່ແມ່ພີ່ນ້ອງ ຢ້ານແຕ່ມັນແຕກແຫຼະ. ຄິດວ່າຈະເທຈົນຫີນກັບຊາຍເບິດພຸ້ນແຫຼະ ພໍ່ແມ່ພີ່ນ້ອງ. ທາງຫຼັງ ທາງນີ້ກໍມີແຕ່ຊິເອົາອັນນີ້ ຊິເອົາດິນມາຖົມໄວ້ ຖົມ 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 ດຽວມັນເຈື່ອນ. ບາງຄົນວ່າມັນຊິເຈື່ອນເພາະຖືກນ້ຳ. ຍັງເຫຼືອແຕ່ຂຶ້ນອັນນີ້ແຫຼະ ພໍ່ແມ່ພີ່ນ້ອງ. ໂອ້ຍ ຂຶ້ນໃໝ່ນີ້ ຍັງບໍ່ມີຜູ້ໃດ ບ່າວນົງກໍຍັງບໍ່ເປັນປານໃດ ກໍເລີຍຖ້າຜູ້ເປັນຢູ່ ມາເບິ່ງແບບວັດກະເບື້ອງກັບໄມ້ ວ່າຊິໃຫ້ມັນພົ້ນ ໃຫ້ມັນໄດ້ຈັກແຜ່ນກີ່ແຜ່ນ ພໍ່ແມ່ພີ່ນ້ອງ. ກໍຊິ ທາງນີ້ຊິບໍ່ອອກຍາວດອກ ປະມານໄມ້ໂຕນີ້ແຫຼະ ໂຕນັ້ນຍັງຍາວຢູ່ ລະດັບ 30 ປະມານນີ້ແຫຼະ 30 40 ບໍ່ອອກມາຫຼາຍເນາະ ຢ້ານກະເບື້ອງບໍ່ພໍ ເພາະກະເບື້ອງມັນມີແຄ່ 20 ແຜ່ນ. ຕອນນັ້ນໄລ່ເບິ່ງນີ້ ມັນໄລ່ 24 ແຜ່ນ 24 ແຜ່ນ ຖ້າມັນບໍ່ພໍກໍຄິດວ່າຈະໃສ່ 20 ກ່ອນ ພໍ່ແມ່ພີ່ນ້ອງ ທາງໜ້າເອົາໄວ້ກ່ອນ ພໍໄດ້ມຸງກ່ອນ ທາງໜ້າຄ່ອຍມີເງິນ ຄ່ອຍຊື້ກະເບື້ອງມາໃສ່ຈັກສີ່ແຜ່ນເນາະ. ເອົາ ມື້ນີ້ຊິເອົາຝານີ້ລົງ ພໍ່ແມ່ພີ່ນ້ອງ ຊິເອົາຝານີ້ລົງເດ້ບັດນີ້ ເອົາຝາໂຕນີ້ລົງ ແລ້ວກໍຊິເອົາຝາໂຕນີ້ລົງ. ນີ້ ບໍ່ໄດ້ມາເບິ່ງດົນແລ້ວຈັກເປັນຈັ່ງໃດ ຮູ້ສຶກວ່າເປັນຮູ ໂອ້ ຂີ້ຄັນຄົກ ພໍ່ແມ່ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ບ່າວນົງຊິໄດ້ລົງຈັບ ຂີ່ຄັນຄົກຂຶ້ນມາກ່ອນເດີບາດນີ້. ເຫັນບໍ່ພໍ່ແມ່ພີ່ນ້ອງ? ດຽວຊິຊູມໃຫ້ເບິ່ງ. ນັ້ນໆໆໆ ຂີ່ຄັນຄົກ ຂີ່ຄັນຄາກ ກັບຂຽດນ້ອຍ ຂຽດນ້ອຍນີ້ ຕົງນີ້ຂຽດນ້ອຍ ອັນນີ້ຂີ່ຄັນຄົກ. ແຕ່ຕົງນີ້ບໍ່ຮູ້ຫຍັງພໍ່ແມ່ພີ່ນ້ອງ ນີ້ ຫຼຸມນີ້ມີຂາຢູ່ ນີ້ໆໆ ເຫັນເນາະ. ນີ້ພໍ່ແມ່ພີ່ນ້ອງ ນີ້ ຕົງນີ້ ຕົງນີ້ ນີ້ໆໆ ໃກ້ໆນິ້ວບ່າວນົງນີ້ກັບໝ່ອງນີ້ ບໍ່ຮູ້ວ່າແມ່ນຫຍັງ ດຽວຊິລົງໄປເບິ່ງພໍ່ແມ່ພີ່ນ້ອງ. ນະ ປາດໂທ້ ຄືຊິບໍ່ມີງູດອກຕິເນາະ. ໂອ້ ລົງຍາກເດ້ນີ້. ອຶບ ອຶບ ອຸ້ຍ ຂີ່ຄັນຄົກ ເຮີ້ຍ ບໍ່ກ້າຈັບປານໃດພໍ່ແມ່ພີ່ນ້ອງ. ມັນຈັ່ງໃດແຫຼະ. ຂໍອະນຸຍາດເດີ. ປາດໂທ້ ຢູ່ນີ້ຕັ້ງແຕ່ດົນເນາະ. ໂອ້ໂທ້ ໂອ້ ອຶບ ເພິ່ນຢາກຂຶ້ນເດ້ນີ້. ອຶບ ໂດດ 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 ໂດດຂຶ້ນມາ. ເອີ ໄດ້ຂຶ້ນແລ້ວບໍ່ບາດນີ້? ມື້ແລງຕ້ອງບອກເດ້ ໂຕໃດຊິອອກນັ້ນ ບອກເດີ. ແລ້ວກໍຢ່າລົງມາໝ່ອງນີ້ອີກ. ໄປພຸ້ນຊະ ດຽວຊິປິດແລ້ວ. ເອີ ໂຕຂຽດນ້ອຍ ຂຽດຄາຄຳ ດຽວຊິປ່ອຍໃຫ້ອິດສະຫຼະກ່ອນບາດນີ້. ມາ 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 ຢ່າຫຼິ້ນ. ໂອ້ຍ ນີ້ພໍ່ແມ່ພີ່ນ້ອງ ຂຽດຄາຄຳ ປ່ອຍໃຫ້ເພິ່ນໄປ. ຂຽດອັນນີ້ໂດດໄກໂດດແຮງພ້ອມ. ຂຽດຄາຄຳ ມັນເປັນສີທອງໆ ເຂົາກໍເອີ້ນຂຽດຄາຄຳ. ຮະ ຕົງນີ້ນະແມ່ນຫຍັງ? ຫຍັງ? ໂອ້ ຂຽດ ພໍ່ແມ່ພີ່ນ້ອງ ຂຽດ. ເຢ້ ຂຽດ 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 ຂຽດ. ຂໍອະນຸຍາດເດີ ເປັນອາຫານຂອງບ່າວນົງຊະ. ບ່າວນົງກໍບໍ່ມີແນວກິນແລ້ວຕອນນີ້. ໂອ້ ຂຽດ ອັນນີ້ເດ້ ອັນນີ້ຂຽດນ້ອຍ ພໍ່ແມ່ພີ່ນ້ອງ. ເອົາ ໃຫ້ເພິ່ນໄປຊະ. ໂຕໃດນ້ອຍໆນີ້ຊິປ່ອຍ. ໂອ້ ໂອ້ ນີ້ໆໆໆໆ. ໂຕນີ້ກໍເອົາໄປ. ໂອ້ ມັນກົບໂຕນີ້. ປາດໂທ້ ໂຕບັກໃຫຍ່ເລີຍໂຕນີ້ເດ້. ໂອ້ ຢູ່ນີ້ໄດ້ກິນຫຍັງນໍເນາະ? ຂໍອະນຸຍາດເດີ ຫັກຂາກ່ອນ. ປາ ທ້ອງປ່ອງຄັກອີ່ຫຼີ. ນີ້ໆ ໂອ້ ສວຍ. ໂອ້ ໂຕນີ້ກໍແມ່ນບັດນີ້. ປາດໂທ້ ນີ້ ວ້າຍ ພໍ່ແມ່ພີ່ນ້ອງ ຄືໝານແທ້. ຂໍອະນຸຍາດເດີ ຂໍອະນຸຍາດຫັກຂາກົບເດີພໍ່ແມ່ພີ່ນ້ອງ. ເຫັນແລ້ວກັບບ່າວນົງກະເປັນອາຫານຊະ. ໂອ້ ຄິດຢາກລ້ຽງກົບແລ້ວບາດນີ້. ປາໂຕ ຂາລາວແຂງເລີຍ. ໂຕທີສອງເດ້ພໍ່ແມ່ພີ່ນ້ອງ. ນີ້ໆໆ ບໍ່ໄດ້ ມີອີກໂຕໜຶ່ງ. ເຮີ້ຍ ໂຕນີ້ແຮງໃຫຍ່. ໂອ້ໂຫ ພະເຈົ້າ. ປ້າ ໃຫຍ່ອີ່ຫຼີ. ໂອ້ ພະເຈົ້າ ພະເຈົ້າຈອດ. ຊິໄດ້ໄປຂາຍໄດ້ຄ່ານ້ຳມັນລົດແລ້ວບາດນີ້. ນີ້ ຈະໜ້ອຍວ່າຕົວະ. ໂອ້ ໂຕນີ້ຕາດີຕົນຊິຕາຍແລ້ວ ມັນຢູ່ນີ້ດົນເນາະ. ປາໂຕ ນີ້ໆໆ ເຫັນບໍ່ພໍ່ແມ່ພີ່ນ້ອງ? ເຫັນໄໝ ເຫັນໄໝ? ສາມໂຕແລ້ວ ງົມເບິ່ງກ່ອນ. ຕົວທີສີ່ ຕົວທີສີ່. ພະເຈົ້າຈອດ. ສີທອງອະລ່າມງາມຕາຈິງໆ ພະເຈົ້າ. ຂໍອະນຸຍາດນະ. ນີ້ພໍ່ແມ່ພີ່ນ້ອງ ບໍ່ແມ່ນວ່າຕົວະ ແມ່ນວ່າຕົ້ມນະ. ນ້ຳມັນຂຸ້ນ ມັນຊິຕາຍເລີຍນີ້. ນີ້ ສີ່ໂຕ. ເຮີ້ຍ ເອົາມານະ ເຮືອນເດີ ເຮືອນເດີ ເຮົາຊິໄປເປົ່າເພາະເດີ. ເອີ ກຳລັງຫາກົບຢູ່. ຕົວສີ່ໂຕນີ້ຊິໄດ້ຄ່ານ້ຳມັນແລ້ວບາດນີ້. ປາໂຕ ໄປໆໆ ຂຶ້ນກ່ອນ ຄືຊິເບິດເລີຍ. ດຽວຊິເອົາໂຕນ້ອຍໆຂຶ້ນໄປປ່ອຍກ່ອນ. ຢູ່ໃສລະ? ຂາຍ ຍັງບໍ່ມີຄ່ານ້ຳມັນລົດໄປຖ່າຍວິດີໂອນີ້. ອັນນີ້ນ້ອຍເກີນໄປ ໄປພີ່ນ້ອງ. ປາໂຕ ຈັກວ່າໂຕນີ້ກໍມີເນາະ. ເອີຍ ໂຕນີ້ກໍມີ ໄປພີ່ນ້ອງ. ປາໂຕ ລ້າງມືກ່ອນ ລ້າງມື ຈັບໂທລະສັບກ່ອນ.